ສະບາຍດີ, ມື້ນີ້ຈະມາສະເໜີເລື່ອງການສ້າງໃບ invoice ເນາະ ຫຼືວ່າໃບເກັບເງິນເນາະ. ເຮົາຈະເຂົ້າຢູ່ໃນເຊລເນາະ. ຖ້າຫາກວ່າລູກຄ້າທີ່ວ່າເຮົາເຄີຍສົ່ງໃບສະເໜີລາຄາໄປແລ້ວເນາະ, ໝາຍຄວາມວ່າມັນຈະມີບັນທຶກຢູ່ໃນນີ້ເນາະ. ແຕ່ຖ້າຫາກບໍ່ທັນມີ ໝາຍຄວາມວ່າເຮົາກໍສາມາດສ້າງເພີ່ມໄດ້ວ່າຊັ້ນຊະ, ສ້າງຕາມລູກຄ້າເນາະ. ກໍລະນີນີ້ມັນມີແລ້ວເນາະ, ຍົກຕົວຢ່າງຕົວນີ້ເນາະ ABB ມາ ເຮົາສ້າງ ເຮົາສົ່ງໄປແລ້ວ, ອັນນີ້ໃບສະເໜີລາຄາເນາະ, ອັນນີ້ແມ່ນ quotation ທີ່ເຮົາສົ່ງໄປແລ້ວ, ເຮົາກໍສາມາດຄລິກເບິ່ງໄດ້. ຍົກຕົວຢ່າງວ່າເຮົາສົ່ງໃບສະເໜີລາຄາໄປແລ້ວ, ເຂົາເຈົ້າເຫັນດີເນາະ ຕາມໃບສະເໜີລາຄາ, ກໍເຮົາກໍສາມາດ start invoice ວ່າເຮົາສາມາດສ້າງໃບເກັບເງິນໄດ້ເລີຍ. ຂໍ້ມູນທຸກຢ່າງຈາກໃບສະເໜີລາຄາຈະເກັບເຂົ້າມານີ້ທັງໝົດເນາະ. ຖ້າເຮົາບໍ່ມີການປ່ຽນແປງຫຍັງ ກໍຖືວ່າເຮົາສາມາດສົ່ງຕົວນີ້ໃຫ້ເຂົາເຈົ້າໄດ້ເລີຍ. ຖ້າມີການປ່ຽນແປງໃນໃບສະເໜີລາຄາ ກໍແມ່ນເຮົາອາດຈະມີການປ່ຽນແປງເລັກໆນ້ອຍໆ ເລື່ອງຈຳນວນບໍ ເລື່ອງລາຄາກໍແລ້ວແຕ່ເນາະ, ເຮົາກໍສາມາດແປງໄດ້ວ່າຊັ້ນຊະ. ກໍລະນີສົມມຸດວ່າເຮົາບໍ່ຢາກແປງເນາະ, ເຮົາກໍສາມາດກົດຄືນ ແລ້ວກໍສາມາດສົ່ງເນາະ, ເຊບແລ້ວສົ່ງໃຫ້ເຂົາເຈົ້າເນາະ ທາງອີເມວວ່າຊັ້ນຊະເນາະ. ຫຼືວ່າເຮົາສາມາດເຊບແລ້ວສ້າງໃໝ່, ເຊບແລ້ວກໍ close ເນາະ ກໍໄດ້ຄືກັນ.